ເອກຕະຫຼອດການ ຊິໄປໄດ້ບໍ່? ຊິສູ້ຕໍ່ບໍ່? ໄດ້ບໍ່? ຢູ່ກາງວັງ ອັນສົບຄຳ ຢູ່ຝັ່ງບ້ານສົບຄຳ ຢູ່ຝັ່ງ ຍ່າງຂຶ້ນມາແລ້ວ ບິນຂຶ້ນມາແລ້ວ ເບິ່ງຄູ່ຄີສູສີ ນາຍຫົວເຄາະ ປອກ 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 ບອກໃຫ້ສີພາຍເລັ່ງມືຂຶ້ນແລ້ວ. ເລັ່ງບໍ່ເລັ່ງ ເລັ່ງບໍ່ເລັ່ງ ເບິ່ງຕາມສາຍຕາ ເບິ່ງຕາມສາຍຕາ ຢູ່ຫ້ອງນ້ຳທີໜຶ່ງ ຫ້ອງນ້ຳໜຶ່ງ ເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນເລີ່ມໂຜ່ຫົວຂຶ້ນມາ ແຕ່ວ່າສາວຂວັນໄຊ ສາວຂວັນໄຊກໍຍັງບໍ່ຍອມ ບໍ່ຍອມ ໃຫ້ການສະໜັບສະໜູນໂດຍ ໃຫ້ການສະໜັບສະໜູນໂດຍທະນາຄານ LDB ເອົາເວີຍ ທັງສອງລຳຫົວເຮືອ ຍັງກັດ ຍັງມັດ ຍັງມັດ ຕ່າງຄົນຕ່າງຈີ້ ຕ່າງຄົນຕ່າງສຽດ ຕ່າງຄົນຕ່າງສີ ເບິ່ງຕາມເບິ່ງ ເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນໜີຂຶ້ນມາແລ້ວ. ສາວຂວັນໄຊມາໄດ້ ສາວຂວັນໄຊມາໄດ້ ສາວຂວັນໄຊໜີໄດ້ບໍ່? ເອົາໄປມາໄດ້ ເຈົ້າແມ່ນ້ຳເທີນໜີ ເຈົ້າແມ່ນ້ຳເທີນໜີ ແມ່ນ້ຳເທີນໜີ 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 ໂອ້ຍ ສຸດຍອດ ສຸດຍອດ. ໂອ້ຍ ຕາຍປານແຊກວ່າຊັ້ນ ຜາມໄຊແຕກ ຕະຫຼອດລູກ ຜາມໄຊແຕກ ຜາມໄຊແຕກບາດນີ້ ຜາມໄຊແຕກແລ້ວ. ບ່າວກະສິກຳພາເພີນໄປໃສແລ້ວ. ເອົາແລ້ວບາດນີ້ ໂອ້ ສາວຂວັນ ພລິກເກມພີ່ນ້ອງ ພລິກເກມ ພລິກເກມ ເກມພລິກ. ບອກວ່າຈັ່ງໃດ? ຂ້ອຍບອກແລ້ວ ຢ່າໄປເລືອກຄົນຫຼໍ່. ເວົ້າແລ້ວ ຄົນຫຼໍ່ ບອກແລ້ວແມ່ນບໍ່? ມັນສ່ຽງມັນຫຼາຍ ເປັນແນວໃດບາດນີ້ ທ່ານຜູ້ຊົມ? ຜົນການຕັດສິນອອກມາຢ່າງເປັນທາງການ ເປັນທີ່ຮຽບຮ້ອຍແລ້ວ. ຖ້ຽວທີ 69 ເຈົ້າ. ແລ້ວນຳທີໜຶ່ງ ເຈົ້າແມ່ນ້ຳເທີນ ແລ້ວທີສອງ ສາວຂວັນໄຊ ທະນາຄານພັດທະນາລາວ LDB ເຮືອເທົ່າກັບທີໜຶ່ງນີ້ກໍເຮືອ ເຮືອ ເຈົ້າແມ່ນ້ຳເທີນ ເຮືອເທົ່າກັບທີສອງນີ້ກໍເຮືອ ເຮືອ ສາວ ສາວຂວັນໄຊ. ຖືວ່າສາວຂວັນໄຊເປັນຊິງທີສາມ.